ສະບາຍດີເນາະທຸກຄົນ, ມື້ນີ້ຫຼັງຈາກຫ່າງຫາຍກັນໄປດົນເນາະ ຊິລົງມາລົງຄລິບໃໝ່ອີກຄັ້ງເນາະ. ມື້ນີ້ມານາ ມາເບິ່ງຝົນຕົກ ຮຳເຂົ້າ ມາເປີດກອງເຂົ້າເນາະທຸກຄົນເນາະ, ມາເປີດກອງເຂົ້າ. ຝົນຕົກຮຳເຂົ້າຫຼາຍມື້ແລ້ວ ສີ່ຫ້າມື້ແລ້ວ ໂອ້ຍ. ນີ້ເນາະ ຄືກອງເຂົ້າເຮົາເນາະ ແລະ ເຂົ້າພອນທີ່ຮຳເນາະ, ຝົນຕົກມາສີ່ມື້ຫ້າມື້ ຕັ້ງແຕ່ວັນທີ 26 ເນາະ, ມື້ນີ້ກະວັນທີ 30 ມັນກະເລີຍຢຸດ ບໍ່ໄດ້ຕົກ. ແຕ່ວ່າປີນີ້ນີ້ໄດ້ກິນເຂົ້າບໍ່ງາມເດ້ ເຂົ້າລຳເຂົ້າແດງແລ້ວປີນີ້. ນີ້ຄືກອງເຂົ້າເນາະ, ປີກາຍຫັ້ນເຮົາຊິກອງໄວ້ຢູ່ບ່ອນນີ້ເນາະ, ມັນຊິສູງແດ່ ກະຝົນຕົກຄືກັນປີກາຍນີ້ ແຕ່ວ່າມັນຕົກບໍ່ແຮງປານນີ້. ປີນີ້ກໍເລີຍວ່າຊິກອງໃສ່ນີ້ ຊິພົ່ນໄປເບື້ອງມັນຫຼຸບເນາະ ເພາະວ່າຝົນຕົກແຮງຊ້ຳປີນີ້, ຝົນກໍເລີຍຕົກຮຳເຂົ້ານີ້. ຈັ່ງວ່າ ໂອ້ຍ ອຸກອີ່ຫຼີປີນີ້, ເຂົ້າໂຕປົກໄວ້ກະເນົ່າ, ໂຕຢູ່ໃນໄຮ່ນາບໍ່ທັນກູ້ກະຕົກ, ກໍເລີຍມາເສີມາຫຍັງເນາະ. ນີ້ເຮົາມາເປີດ ມາກ່ຽວເຂົ້າລົ້ມນີ້ເລີຍທຸກຄົນ, ເພາະວ່າເຂົ້າຍັງໜ້ອຍໜຶ່ງເນາະ, ເຂົ້າມັນຕັດບໍ່ໄດ້ ມັນລົ້ມແຕ່ມື້ນັ້ນ, ກໍເລີຍຊິມາກ່ຽວ. ຝົນເຊົາຕົກກໍຊິກ່ຽວນີ້ແລ້ວ ແລ້ວກໍຊິເຊົາພັກຜ່ອນເນາະ, ເພາະວ່າຄັນມັນແດດ ມັນແຫ້ງ ມັດຊິກູ້ ມື້ແລງຊິມັດຊິກູ້ໄວ້ເນາະ, ວ່າຢ້ານຝົນຕົກອີກນີ້ເນາະ. ເຂົ້າໂຕທີ່ວ່າມັນລົ້ມ ສາມມັນສໍຄັກ ຍັງວ່າປວດສະໝອງເລີຍ, ກ່ຽວກໍກ່ຽວເຂົ້າລົ້ມ ລົ້ມບໍ່ພໍ ມາສົບກັນອີກ ໄຂວ່ຊ້າຍໄຂວ່ຂວາ. ຢ່າລືມຝາກຕິດຕາມແດ່ເດີທຸກຄົນເອີຍ, ມືໃໝ່ເດ້ນີ້ ຫັດທຳ.